ຂຶ້ນ ເອົາຂຶ້ນ ເອົາຂຶ້ນເດີ ຂຶ້ນເດີ. ເຫັນແຕ້ມທີສີ່ຈົນໄດ້ທຸກຄົນເອີຍເນາະ ກໍຄືລ່າງສຸດທ້າຍເຮົາ ທີມງານເຮົາກໍມາ. ສະບາຍດີທຸກຄົນ ສະບາຍດີຕອນແລງນະທຸກຄົນເນາະ. ມື້ນີ້ກະເປັນມື້ແລກທີ່ເຮົາລົງເຊນວນທຸກຄົນເອີຍເນາະ. ລົງມາກະ ເຮົາກະຊິໄປໃສ່ມອງນະມື້ນີ້ ໄປໃສ່ກັບພານມອງ ແລ້ວກະແມ່ທັບກຸ້ງນະ ໄປນຳກັນສາມຄົນມື້ນີ້. ສ່ວນນາຍພານເອງກະເປັນຄົນພາຍເຮືອແຫຼະມື້ນີ້ ແຕ່ວ່າເຮົາກະບໍ່ໄດ້ພາຍເຫິງນີ້ແຫຼະ ພາຍເຮືອໃສ່ມອງນີ້ ເຮົາກະບໍ່ເຄີຍຈັກເທື່ອເນາະ. ກຳລັງຄັ້ງແລກໃນຊີວິດເດ້ທຸກຄົນເອີຍ ຂັດທ້າຍເຮືອໃສ່ມອງນີ້. ເອົ້າ ໄປລຸ້ນກັນວ່າຊິເປັນຈັ່ງໃດເນາະ ວ່າຊິປິ່ນຂຶ້ນຫຼືປິ່ນລົງ. ນີ້ ແມ່ທັບກຸ້ງນີ້ເພິ່ນເປັນຄົນເອົາມອງໃຫ້ພານມອງນະ ນັ່ງຢູ່ຫັ້ນກໍໄດ້ ຄັນທີສອງນະ ໂຕ ຄັນນີ້ບໍ່? ຄັນນີ້ ຄັນນີ້ ໂຕກະຈົກມອງໃຫ້ພານມອງ ມອງໃສ່ມອງມື້ນີ້. ເອົ້າ ໂອ້ ເຮືອເຮົາໂຫຼມໄວ້ເຫິງແຫຼະ ມັນອັນນີ້ເນາະ. ລ່າງແລກເຮົາກໍຊິໃສ່ຢູ່ນີ້ແຫຼະ ເອົາແຕ່ນີ້ເລີຍ ຫາງແກ້ງມັນທັບເຮົາຢູ່ໄປເລີຍ. ໝູບລົງ ໝູບລົງ ຕະຫຼອດແດ່ເລີຍ ບໍ່ເຄີຍຈັກເທື່ອເລີຍ. ຍູ້ຫົວອອກນາຍພານ. ເລີຍບໍ່? ເຈົ້າເຄີຍໃສ່ຈັກເທື່ອ ຕະຫຼອດ ເຄີຍໃສ່ຢູ່ບໍ່? ແມ່ທັບບໍ່? ເຄີຍໃສ່ແຕ່ຢູ່ຫ້ວຍບ້ານເຮົາຫັ້ນນະ ແຕ່ກໍຕ່າງກັນດອກ. ເອົາເຂົ້າບົນທາງລົງເນາະ ນາຍພານເນາະ ເຄີຍຂີ່ເຮືອໃສ່ ເຂົ້າບົນທາງລົງທັບໝໍແຫຼເນາະ. ມັນບໍ່ຍາວເດ້ນາຍພານ ຕໍ່ເອົາ ນີ້ໂລດນະນີ້ ເອົາໄກໆ. ນີ້ ເອົາວາງນີ້ໂລດ ກາງໄປເລື້ອຍນະມື້ນີ້ ມື້ຄ່ຳແລ້ວ ເຮົາເຮັດຫຍັງບໍ່ທັນ ກາງໄປເລື້ອຍໆເນາະ ນະ. ໂອ້ ມອງ ມີແຕ່ມອງຂາດ ຂາດ ຂາດໄດ້ ເພື່ອຊິໃສ່ແລ້ວທຸກຄົນເອີຍ ມາຮອດມື້ຮອດຄ່ຳເນາະ ມາກໍຍັງຫາເຂົ້າຫານ້ຳກິນ ຫິວເຂົ້າແຮງແຕ່ລະຄົນ ທີມງານເຮົາ. ແມ່ທັບກຸ້ງກໍມາຄັ້ງແລກໃນຊີວິດເດ້ນີ້ ມາຢ້ຽມຢາມຖາມຂ່າວ ແຫ້ງຫວານໃສ່ຢູ່ ໝານ ໝານ ເພິ່ນຊິບໍ່ໃຫ້ບໍ່ ສ່ຳກິນສ່ຳຢາກ ໃສ່ເລີຍ ນີ້ ແຕ່ວ່າຄັ້ງແລກເລີຍນີ້ ກາງມອງນີ້ ສາມຄົນນີ້ ພານມອງເພິ່ນກໍມີແຕ່ຫົວໜ້າໃຫຍ່ພາຍໃຫ້ກາງ ນີ້ກໍນາຍພານພາຍໃຫ້ກາງ ຈັກຊິເປັນແນວໃດແຫຼະ ເປັນຈັ່ງໃດກໍອົດເອົາເດີນາຍພານເດີ ມັນບໍ່ເຂົ້າຕາມເປົ້າໝາຍເດ້ ບໍ່ເຄີຍ ມຸມຫຼັງເລີຍ. ຫ້ອຍຫົວເຮືອເລີຍນະ ນີ້ເດ້ ເອົານິດໃສ່ຂະໜາດໃຫຍ່ ນີ້ເອົາເຂົ້າຫັ້ນ ເຂົ້າຕໍ່ຕົວນັ້ນ ເອົາຫຍັງ ເອົານີ້ກ່ອນ. ບໍ່ເຖິງຕິຕໍ່ຕົວນັ້ນ ຕົວນີ້ເອົາມອງໃຫຍ່ເດ້ ມອງໃຫຍ່ພຸ້ນບໍ່? ຢູ່ປາກ ມອງໃຫຍ່ເຮົາຫາຫຼາຍຫົວຢູ່ຕິ ກໍຄືຊິຫຼາຍ ເອົາສັບໂລດ ເອົາມອງ ເຂົາເຈົ້າເອົາລົງ ເຂົາເຈົ້າເອົາລົງຜູ້ເບິດໄດ ບໍ່? ໃຄແນ່ແຕ່ວ່ານ້ຳມັນໃສເນາະ ມາສຸດນີ້ ຢູ່ບໍ່ແຫຼະ? ເອີຍ ໂອ້ຍ ລົດພາກສາມ ພີ່ນ້ອງພາກສາມເຮົາມາຫາກິນ ຕຶ້ງໆໆໆ ມື້ແລງນີ້ເຮົາໄປໄຕ່ຕາເລາະຂຶ້ນເທິງບໍ່? ຂຶ້ນເທິງ ເຈົ້າຢູ່ເທິງ ຫາກຢູ່ວັງນີ້ກໍເລືອດຄືກັນໄດ໋. ບ່ອນໃດ? ໂນ້ນເລີຍ. ມັນໝູ່ລົງນີ້ບໍ່? ເອີ. ມີແຕ່ມອງຂາດເດ້ ເຂົາເອົາໃຫ້ເຮົາກາງ. ຫົວໜ້ານີ້ ໂອ້ຍ ບໍ່ໄດ້ ບໍ່ໄດ້ ເອົາແຕ່ມອງຂາດໃຫ້ກາງ. ສ່ຳມັນຊິສູ້ເພິ່ນ ເພິ່ນເອົາມອງດີໆໄປກາງເບິດ. ປາໂລດໂຕນີ້ ມັນບໍ່ໄດ້ດອກ. ມາໄດ້ບໍ່? ຖືກດີ ໃສ່ໄດ້ມອງຫົວນັ້ນນາຍພານ. ມັນບໍ່ແມ່ນຊົນໄດ໋ນີ້. ນີ້ ມອງບໍ່ໄດ້ຊ້າງ. ຊ້າງ ຊ້າງ. ເອົາດີໆໄດ໋ ຂາເຈົ້າແຂງແລ້ວບໍ່ນາຍພານ? ໂອ້ຍ ຕົກລົງຫັ້ນໄດ໋. ໜ່ວຍບັກສອງງ່ຽງໄຫຼຢູ່ພື້ນ ບັກສາມງ່ຽງໄຫຼ. ໂອ້ຍ ແຕ່ກາງມອງມາ ກຳລັງເຫັນຫົວນີ້ ຫົວດີທຸກຄົນເອີຍ. ຫົວໜ້າໃຫຍ່ເຮັດເສັ້ນຂະໜາດ. ເອົາບ່ອນນີ້ໄປໄດ້ ແລ້ວກໍກໍ ແລ້ວກໍຕັດໃສ່. ບໍ່ ບໍ່ ຂ້ອຍຊິລອງໄປເດ້. ເອົາເບິ່ງ ເອົາລອງ ລອງ ລອງໄປ. ໂອ້ ລອງ ລອງງານຕົວລອຍ ຕົວລອຍ ອັນເນີ້ຍ ງານລອຍນະ ມັນຄັກດີ. ເອົາໄປ ເອົາໄປຫັ້ນ. ອ້າວ ລອງ ລອງ ລອງຫົວດຽວນີ້. ຫົວດຽວກໍຫົວງາມ. ເນີ້ຍ ກໍໃສ່ອັນເນີ້ຍ ລອງເບິ່ງ ເອົາຍານໆເດີ ບໍ່ເຄັ່ງ ເອົາລອງສູດຂ້ອຍເບິ່ງຈັກຫົວ. ໄດ້ບໍ່? ເອົາໃສ່ໄມ້ເລີຍ. ເຖິງບໍ່ໄມ້? ບໍ່ເຖິງກໍຫາປາຍໄມ້. ບໍ່ເຖິງກໍເອົາຫົວໜ້ອຍລົງ. ໂອ້ ໝູລົງຫຼາຍອີ່ຫຼີ. ຍັງຈັກຫົວທີມງານເຮົາ? ສອງ. ສອງບໍ່? ຕັດໃສ່ນີ້ໂລດນີ້. ໂອ້ ເສຍດາຍເນາະ ມອງເຮົາບໍ່ພໍຊ້ຳ. ໝົດມອງກ່ອນທຸກຄົນເດ້. ບໍ່ສຸດທ້າຍເນາະ. ໂອ້ ໂຫ ຄອນຕົວນັ້ນ ຄັນເຮົາກາງລອງມານີ້ເສັດ. ກ່ອນບໍ່ຫຸ້ມເນາະ. ຫຍັງ? ຈົນຄ່ຳເລີຍທຸກຄົນເລີຍ. ຖືວ່າຍັງຫົວສຸດທ້າຍ ທ້າຍສຸດທຸກຄົນ. ຫົວສຸດທ້າຍກໍຍຸງຈຳພານ້ອງເອີຍ. ຍຸງບໍ່? ຍຸງດຶງເຊືອກ. ເອົ້າ ຊ່ອຍກັນ ຊ່ອຍກັນ. ຫົວສຸດທ້າຍ ມອງໃຫຍ່ເນາະ. ມອງໃຫຍ່ແຕ່ລົງມາແຕ່ລະເທື່ອບໍ່ໄດ້ໃສ່ຈັກເທື່ອບໍ່ຈັກ. ສຸຟ້າວ ສຸຟ້າວອັນນີ້ມາອີກເດີ. ດຽວຂ້ອຍຊິຕຶງໃຫ້ມັນກ່ອນ ຕຶງໃຫ້ເຄັ່ງກ່ອນ. ມັນສອດບໍ່ຈັກ. ຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວ. ເຮົາກາງມອງທຸກຄົນເອີຍ. ເຮົາຊິກັບທັບເຮົາຄືເກົ່າຫັ້ນແຫຼະທຸກຄົນ. ປາໂລດນາຍພານ ປາໂລດ. ແລະ ມື້ອື່ນຈັ່ງວ່າກັນ. ກໍໄຄແນ່ ແຕ່ວ່ານ້ຳມັນໃສເນາະ ແລ້ວກໍບໍ່ມີ ຄ່ອຍມີລົມ. ມີແຕ່ມອງຂາດທຸກຄົນເອີຍ. ຫົວໜ້າໃຫຍ່ໃຫ້ໃສ່ນີ້. ປາມໂລດນາຍພານ. ຫາກລົງເລິກເລີຍນາຍພານ. ປະມານ 11 ຫຼືວ່າບ່າຍໂມງມັນລົງ 11 ໂມງຫັ້ນແຫຼະມັນລົງ. ໂອ້ ປາຕອງ ໃຫຍ່ອີ່ຫຼີ. ຖືກແລ້ວ ໃສ່ໄປບໍ່ຫັ້ນທຸກຄົນເອີຍ. ນະ ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍທຸກຄົນເອີຍເນາະ. ທີມງານເຮົາກໍຍັງບໍ່ທັນແລ້ວ ຫົວໜ້າໃຫຍ່ນະ ນີ້ ເພິ່ນກໍໃສ່ຢູ່ຫັ້ນທຸກຄົນ. ຫົວໜ້າໃຫຍ່ໄຟເພິ່ນ ເພິ່ນໃສ່ວັງຟົດຄືເກົ່າ ຫຼືວ່າວັງໃຫຍ່ທີ່ສຸດໃນນີ້ເນາະ. ພານຕ້ອມກັບຈານແສງ ແລ້ວກໍສີເຟືອງກໍຍັງບໍ່ທັນມາທຸກຄົນ ເພິ່ນໄປລັດແລງຄືກັນເນາະ. ເຫັນແຕ່ບ່າວໂອລ້ຽງເພິ່ນເລາະຍິງປາໃນແກ້ງນີ້ແຫຼະ. ອຶບ ອຶບ ອຶບ. ມາ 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 ທຸກຄົນກິນເຂົ້ານຳກັນ ກິນເຂົ້າແລງທຸກຄົນເອີຍ. ກິນເຂົ້າກິນນ້ຳແລ້ວກະຊິອອກໄຕ່ຕາມື້ນີ້ ລ່ອງເຮືອນະ ໄປກັບພານມອງ ແມ່ທັບກຸ້ງຄືເກົ່າທຸກຄົນເອີຍ. ກັບເຂົ້າເຮົາ ໂອ້ ປາບູນີ້ ປາພີ່ອ້າຍ ອີປາຈາດນີ້ ຖືກມາມື້ໜຶ່ງນີ້ທຸກຄົນ ນີ້ ໃສ່ແລ້ວປີ້ງນົກ ເອົາມາໂອລ້ຽງ ປີ້ງນົກສຸກແລ້ວ. ນະ ກຳລັງລົງມືແລ້ວນີ້. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິອອກໄຕ້ຕາກ່ອນທຸກຄົນເອີຍ. ໄປມື້ນີ້ໄປກັບພານມອງກັບແມ່ທັບກຸ້ງຄືເກົ່າທຸກຄົນເນາະ. ຄືວ່າເຮົາມາໃຊ້ຊີວິດຢູ່ເຊນວນມື້ແລກ ຍັງບໍ່ທັນໝານອີ່ຫຍັງທຸກຄົນ. ນີ້ແຫຼະ ໄປລຸ້ນກັນໃນຄ່ຳຄືນນີ້ແຫຼະເນາະ. ຖືວ່າກາງມອງເຮົາກະກຳລັງກາງມື້ນີ້ທຸກຄົນ ລຸ້ນກັນມື້ອື່ນຄືກັນ ຍາມມອງເຮົາ. ນີ້ ຖົງປອມນີ້ ຄືໃດມັນບໍ່ນະ. ຊິໄປໃສລະ? ໄປສັນດາງກ່ອນ. ໄປສັນດາງ. ໄປກັບໃຜ? ໄປກັບທ້າວຕາຖີບ. ໂອ້ ລະວັງເດີ ໄປກັບຜູ້ນີ້ ລະວັງລາວຕົກນ້ຳໄດ໋. ຄືຫົວໜ້າໃຫຍ່ເພິ່ນກະໄປສັນດາງທຸກຄົນເອີຍເນາະ. ເພິ່ນໃສ່ໄວ້ແລ້ວກະໄປສັນນະ ຢ້ານຂີ້ເຫີ ຫຼືວ່າຂີ້ເຫຍື້ອຂີ້ຫຍ້າໄປເປີນະ ເຮົາກະສັນອອກ ມັນຈັ່ງຊິຖືກທຸກຄົນ. ເພື່ອຊິຮອດເຮືອເຮົານີ້ໄກເຕີບເລີຍທຸກຄົນ ປະມານໂລໜຶ່ງໂລປາຍພຸ້ນບໍ່ຈັກເນາະ ຫຼືວ່າຫຼັກໜຶ່ງຫຼັກກວ່າພຸ້ນເນາະ ຈັ່ງຊິຮອດເຮືອເຮົານະ. ໂອ້ ຍ່າງໄປກໍຈົນເມື່ອຍເລີຍທຸກຄົນ. ຕອນນີ້ເຮົາກໍມາຮອດເຮືອເຮົາແລ້ວທຸກຄົນເອີຍ. ນີ້ແຫຼະ ຍັງຄືເກົ່າຄືເດີມ ເຮືອເຮົາບໍ່ໄດ້ຫຼົ້ມບໍ່ໄດ້ຈົມ. ມີແຕ່ຂາດຄົນພາຍໄດ໋ນີ້. ໂອ້ຍ ຜັກຫອມພໍ່ໃຫຍ່ດຽນປູກ ມີແຕ່ງາມໆ ງາມໆເລີຍ. ກໍບັກໃຫຍ່ບັກໃຫຍ່ ລາບປາມື້ອື່ນນີ້ເປະເລີຍນີ້. ຜັກອັນນັ້ນ ສະລະແໜ່ ຜັກສະເອີເນາະ. ຮະ ໃບອີ່ຫຍັງນີ້ນາຍພານ ຄືໃຫຍ່ແທ້? ຢາ ໃບຢາບໍ່ແນວນີ້? ໃບຢາປູກ ຢາເມົານະ. ຢາເມົາບໍ່ນີ້? ໂອ້ ຢາເມົາເລີຍໂຕນີ້. ໂອ້ ຢາປູກເອງ ແນວນີ້ເນາະ ໃບຢາ ຂ້ອຍບໍ່ເຄີຍເຫັນຈັກເທື່ອເລີຍ. ໂອ້ ຢູ່ບ້ານຂ້ອຍຫຼາຍ ຍາມນັ້ນມັນຊິເປັນດອກເນາະ ມັນແກ່ ບໍ່ ດອກເລີຍເວີຍ. ເຂົາເອົາໃນມັນໄວ້ມາປູກໃໝ່. ອັນນີ້ກໍສະລະແໜ່. ບໍ່ ຜັກສະເອີ ຜັກສະເອີ ກິນແລ້ວສະເອີ. ສະລະແໜ່ກໍສະເອີ ເຫັນບໍ່ ຂ້ອຍ ຢ່າສະເອີ ຢ່າເຊືອກ. ເອີ ຖືກຄວາມພານມອງວ່າເດ້. ສະລະແໜ່ ຢ່າສະເອີ ຢ່າເຊືອກ ຄືເພິ່ນວ່າເນາະ. ໄປໆ ເຮົາ ມັນບໍ່ຊ່ວງຊິຮົ່ວກໍຮົ່ວເສີຍເນາະ. ໂອ້ຍ ມັນຫຼາຍພາຫຼາຍປີແລ້ວ. ເຮືອນ້ອຍຂີ່ສາມຄົນໄດ້ບໍ່ນີ້? ບໍ່ໄດ້ນະ. ໄດ້ບໍ່? ເອົາຕົວໃຫຍ່ນີ້ໄປ ເອົາຕົວໃຫຍ່ຈັ່ງປອດໄພ. ໄປຕົກນ້ຳກາງຄືນນີ້ເອົາໂກ ຂ້ອຍຍັງຖິ້ມເບິດ ຈັກຊິໜາວ ຈັກຊິ ເຂົ້າໄປກ່ອນ. ເອົາເດີ ເອົາ ແມ່ທັບກຸ້ງຢູ່ຫັ້ນແຫຼະ ຂ້ອຍຊິຍື່ນໃຫ້ເອງເຄື່ອງ. ພາຍ ເຈົ້າຊິພາຍເອງບໍ່? ບໍ່ແລ້ວ. ອໍ ຄືວ່າແມ່ນຢູ່ແມ່ນ້ຳລຳເຊ ຄືວ່າຕິພາຍເຮືອບໍ່ເປັນ. ພ້ອມບໍ່? ໄປ ໄປຕໍ່ທຸກຄົນເອີຍ ບັດນີ້ ຄືວ່າມື້ແລກ ມື້ລົງເຊກໍພໍດີ ພາຍເຮືອເລາະໃຕ້ຕານະ. ຈັກຊິໝານບໍ່ໝານ ໄປເບິ່ງຮັບ ໄປຮັບໄປຊົມນຳກັນແຫຼະທຸກຄົນເນາະ. ແຕ່ວ່າພາຍເຮືອຈ່າຍເຊນີ້ກະຖືວ່າກະງຽບເລີຍມື້ນີ້ທຸກຄົນ ບໍ່ມີຜູ້ມີຄົນເນາະ. ພີ່ນ້ອງພວກປາກສາມເຮົາກະກັບບ້ານເມືອເບິດແຫຼະ. ພໍ່ໃຫຍ່ດຽນກໍຍັງບໍ່ຢູ່ທຸກຄົນເດ້ ເພິ່ນເມືອບ້ານແລ້ວ ພຸ້ນແຫຼະ ສອງສາມມື້ພຸ້ນແຫຼະ ເພິ່ນຈັ່ງຊິຂຶ້ນມາທຸກຄົນ. ມື້ນີ້ກໍນາຍພານເອງກໍເປັນຄົນພາຍເຮືອມື້ນີ້ ສ່ວນແມ່ທັບກຸ້ງເພິ່ນກໍຢູ່ທາງກາງເນາະ ຫຼືວ່າເປັນຄົນຊ້ຳກໍແມ່ນ. ສ່ວນພານມອງນີ້ກໍເປັນຄົນຈັດທີແລກເລີຍນະ ຄົນເປີດສາກ ເປີດສາກເລີຍ. ຖ້າເພິ່ນເປີດບໍ່ທັນກໍນາຍພານກໍຊິເປີດກ່ອນເພິ່ນ. ເຫັນ ຂ້ອຍເຫັນ ເຫັນເບິດຕົນເບິດໂຕມັນ. ແຕ່ແມ່ທັບກຸ້ງນີ້ບໍ່ເຫັນແລ້ວ ແຕ່ຂ້ອຍຍັງບໍ່ເຫັນ. ລອດຂອງແມ່ທັບກຸ້ງ ກາຍວ່າໂລດ. ທີມງານເຮົາທັບເດ້ທຸກຄົນເດ້ ຂອງພານມອງກະແກັບກໍຍັງບໍ່ແຕກ. ແມ່ທັບກຸ້ງຍົກໃສ່ວັນນີ້ ໂອ້ຍ ອີເຫັນທຸກຄົນ ອີເຫັນ ໄປເປັນແມວສີແມວເລີຍ ມັນກໍດີ ຈັກໄດ້ວ່າເລີຍ. ເນາະ ຖືວ່າເຮົາມາໃນມື້ນີ້ກະໄດ້ຍິນສຽງກະບັງໃນບາດໜຶ່ງທຸກຄົນເອີຍ. ໄປຕໍ່ບັດນີ້ ຜູ້ມັນແລ່ນຂຶ້ນເທິງພຸ້ນເລີຍ. ມັນແລ່ນໄປນຳດິນເລີຍນະ. ເລາະມາຈົນເມື່ອຍກໍບໍ່ພໍ້ຫຍັງທຸກຄົນເອີຍ. ສຸມໄຟຄິງກ່ອນບັດນີ້ ຊິເວົ້າພໍ້ ພໍ້ຢູ່ ເຫັນໂຕໜຶ່ງນະ. ແມ່ທັບເພິ່ນທັບເນາະ ບໍ່ຖືກ. ພານມອງເພິ່ນກໍທັບ ແຕ່ພານມອງດອກແກັບກໍບໍ່ແຕກທຸກຄົນເອີຍ. ເຮົາກໍຊິໄດ້ພັກຜ່ອນ ແລ້ວກໍຊິເຫິງເຕີບແລ້ວ ປະມານຊົ່ວໂມງ 2 ຊົ່ວໂມງ ຈັ່ງຊິໄຕ່ຕາກັບທັບເຮົາຄືເກົ່າທຸກຄົນເອີຍ. ພາຍເຮືອເມື່ອຍແຮງໂພດ ເຮືອມັນໃຫຍ່. ທີມງານເຮົາກໍສຸມຟືນສຸມໄຟ ພານມອງ ແມ່ທັບກຸ້ງ ເພິ່ນກໍຊິນອນຂ້າງກອງໄຟຫັ້ນແຫຼະ ເພິ່ນບໍ່ໄດ້ເອົາຖົງນອນມານຳເນາະ. ສ່ວນນາຍພານກໍຊິນອນຝັ່ງເບື້ອງນີ້ ຂ້າງພານມອງນີ້ແຫຼະ ພໍໄດ້ຈົກຂອງເພິ່ນແດ່. ໜາວໆ ທຸກຄົນເອີຍ. ແມ່ທັບກຸ້ງກໍນອນກໍບໍ່ໄດ້ ພານມອງກໍນອນກໍບໍ່ໄດ້ ມັນໜາວໂພດທຸກຄົນ. ຕອນນີ້ກະເວລາຊິໄດ້ 2 ໂມງແລ້ວທຸກຄົນເອີຍ. ທີມງານເຮົາກໍຊິໄດ້ເດີນທາງ ໄຕ່ຕາກັບພຸ້ນແຫຼະ ທັບເຮົາພຸ້ນແຫຼະທຸກຄົນ. ໄປລົງ ແມ່ທັບລົງກ່ອນ ໄປລຸ້ນກັນຕໍ່ບັດນີ້. ຂາກັບນີ້ໝານໄຄຕິເນາະ ພໍໄດ້ຄ່າໜາວແດ່ເດີເວີຍ. ຕອນນີ້ເຮົາກໍມາຮອດທີ່ຈອດເຮືອແລ້ວທຸກຄົນເອີຍ. ເຮົາກໍຊິຍ່າງເມືອຖຽງ ເຮົາກໍຊິຍ່າງເມືອທັບເຮົາພຸ້ນແຫຼະບັດນີ້. ໂອ້ ເມື່ອຍພາຍເຮືອທຸກຄົນ. ຕອນກັບນີ້ບໍ່ພໍ້ອີ່ຫຍັງ ພໍ້ແຕ່ນົກເຂົາ. ເຮືອມີແຕ່ເຮືອຕິດຫີນຕະຫຼອດເລີຍທຸກຄົນ ຕອນກັບ. ໄປ ບັດນີ້ເດີນທາງຕໍ່ທຸກຄົນ. ພຸ້ນແຫຼະ ໄປທັບເຮົາພຸ້ນແຫຼະ. ໂອ້ ຕອນນີ້ກະເວລາ 4 ໂມງ ເກືອບ 5 ໂມງແລ້ວບໍ່ຈັກຕອນນີ້ທຸກຄົນເອີຍ. ເພື່ອພາຍເຮືອຊິມາຮອດ ພາຍມາຕັ້ງແຕ່ຕີ 2 ນະ. ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ທີມງານເຮົາກໍມາແຕ່ສັນດາງ ຫຼືວ່າຢາມມອງຫັ້ນແຫຼະທຸກຄົນ. ໄດ້ຫຼາຍເຕີບເລີຍນີ້ປາ ໃນຖ້ວຍພຸ້ນກໍແມ່ນທຸກຄົນ ໃນຖ້ວຍພຸ້ນ. ໂອ້ ຄືວ່າອຸດົມສົມບູນເດ້ມື້ນີ້. ປີນກ່ອນ. ໂອ້ຍ ໜາວແຮງບໍ່ດີ. ໂອ້ຍ ລູກຂ້ອຍໜາວແຮງເດ້. ປີນປາກ່ອນທຸກຄົນເດີ. ໂອ້ ໂອ້ ມື້ນີ້ບໍ່ໄດ້ໄປຕໍ່ໄກ່ທຸກຄົນເດ້. ໄກ່ເຮົາກໍຍັງຄືເກົ່າ. ເບິ່ງ ເອົາລົງກິນເຂົ້າກ່ອນ. ໄປຫາເກັບລາງຕໍ່ທຸກຄົນເອີຍ. ໂອ້ຍ ຈົນຕາເວັນຂຶ້ນເລີຍນອນ. ກໍຄືວ່ານາຍພານມາຫວ່າງ 5 ໂມງເຊົ້ານີ້ເນາະ ມາແຕ່ໃຕ້ຕານະ ບໍ່ໄດ້ນອນ ແຕ່ວ່າຄືນນີ້ ຕາເວັນກຳລັງຂຶ້ນຄັກອີ່ຫຼີ ແດດຈັງເລີຍ. ກໍໄຄແນ່ມາເຊນວນງວດນີ້ກໍມັນກໍບໍ່ມີລົມທຸກຄົນ. ຕອນຫົວຄ່ຳກໍບໍ່ຄ່ອຍໜາວປານໃດດອກທຸກຄົນ ມາໜາວຊ່ວງເຊົ້າໆເນາະ. ໂອ້ຍ ໜາວອີ່ຫຼີດອ ເຢັນ ເປັນຢ່າງນ້ຳໝອກລົງເລີຍນະທຸກຄົນ. ສ່ວນຫົວໜ້າໃຫຍ່ເພິ່ນກໍໄປເລີຍເດ້ ໄປເກັບມອງຕັ້ງແຕ່ເຊົ້າໆພຸ້ນ. ນາຍພານລຸກບໍ່ໄດ້ເລີຍ ສ່ວນນາຍພານກັບພານມອງ ນີ້ມອງເຮົາຢູ່ນີ້ ຢູ່ຫວ່າງລຸ່ມນີ້ທຸກຄົນເອີຍ. ໂອ້ຍ ໜາວກໍພໍໜາວຕອນເຊົ້າ. ໃຊ່ແລ້ວພານມອງ. ໜາວເນາະ ມາຕອນຫົວຄ່ຳກໍຄືຮ້ອນເນາະ. ໄປລຸ້ນບັດເກັບແລ້ວພຸ້ນທຸກຄົນເອີຍ. ເກັບແລ້ວເບິດທຸກລາງ ຊິໃຫ້ທຸກຄົນເບິ່ງເນາະ. ວັງຕິວ ວັງຕິວນີ້ມັນກະຍາວຮອດຕາດກົງພຸ້ນເລີຍທຸກຄົນເອີຍ ຖືວ່າເປັນວັງຍາວທີ່ສຸດ. ໂອ້ ກຳລັງເຫັນປາ. ແມ່ທັບກຸ້ງກໍເພິ່ນເປັນຜູ້ປົດປານະທຸກຄົນເນາະ ເພິ່ນນັ່ງຢູ່ທາງກາງ ເພາະວ່າຖືກນ້ຳ ເກັບມອງຫົວໃດແລ້ວ ປົດຫົວນັ້ນທຸກຄົນ ເພື່ອຊາມເຮົາແລ້ວ ມັນກໍແລ້ວໄປນຳອີກສ່ວນໜຶ່ງເນາະ. ໂອ້ ຖືກຫຼາຍໂຕເຕີບເລີຍ ມອງໃຫຍ່ເຮົານີ້. ໂອ້ ແຕ່ມັນໂຕບໍ່ໃຫຍ່ເນາະ. ມອງຈັກເຊັນ 8 ເຊັນບໍ່ 6 ເຊັນເນາະ. ແມ່ນບໍ່? ຢູ່ຫັ້ນ ລາງໜຶ່ງ ໂຕໜ້າເຈົ້ານາຍພານ. ໂອ້ຍ ປາບູໃຫຍ່ ບັກໃຫຍ່ໆເລີຍ. ລາງນີ້ຖືກຫຼາຍຢູ່ເນາະ. ລາງນີ້ວະ ເລື່ອງໆ ປູມ ປູມເລີຍ. ໂອ້ຍ ພຸ້ນເຫັນບໍ່ ແກ້ມຕາພັງມັນ ເຫັນບໍ່ນາຍພານ? ເຫັນແລ້ວ. ຄັນຖືກຄືຫົວນີ້ເບິດກູລາງໄຄຢູ່ດອກເນາະ. ເລື່ອງຢູ່. ຕຸນແລ້ວ ຕຸນແລ້ວນາຍພານ ຕຸນແລ້ວ ຕຸນແລ້ວ. ແມ່ທັບກຸ້ງນີ້ລອງເບິ່ງ ພາຍເຮືອຢູ່ແມ່ນ້ຳເຊ ບ້ານກໍບ້ານຢູ່ເຊເນາະ ໜ້າຊິພາຍເຮືອເປັນນະ. ຫົວະ ຈະມາຫຼາຍແທ້ ຍົກຂຶ້ນ. ໂອ້ຍ ປົດໂຕນີ້ຄືຊິໜາຄັກຢູ່. ເອົາ ນີ້ຖືກທຸກຄົນ ລາງນີ້ ແຕ່ວ່າກໍຍັງບໍ່ຫຼາຍລາງດອກ ຍັງອີກສອງລາງກໍເບິດແລ້ວແຫຼະທຸກຄົນເອີຍ. ປຸ້ມກັນເດ້ ກໍເຫື່ອຊິເນາະ. ປະຫຼາດບໍ່ເຫັນຖືກມື້ນີ້. ໂອ້ ໜຶ່ມ ໂອ້ຍ ທີ່ໂທ ນ້ອຍແຕ່ປາຈາດເນາະ. ເອົາ ເອົາຄືເບິດ ລາງນີ້ຈະແມ່ນມັນຖືກຫຼາຍທຸກຄົນເອີຍ ກໍມີແຕ່ປາຈາດ. ໂອ້ ນີ້ເດ້ ປາລາບກໍເຫັນນະທຸກຄົນ ປາຂີ້ກະເພີນີ້ແຫຼະ. ໂອ້ ຖືກຫຼາຍດີ ມອງນ້ອຍຈະເປັນຫົວທ້າຍນະນີ້ທຸກຄົນ. ໄດ້ບໍ່ໂລ? ວ້າວ ຖືກມອງໃຫຍ່ຕ້ອງເສຍສະຫຼະເລີຍ ຖືກມັນໂລ ໂອ້ ບໍ່ມີສີກ. ໂອ້ ຖືກມອງ 12 ເຊັນເນາະ ເບິດເທົ່ານັ້ນແຫຼະ ມັນໃຫຍ່. ຂາຍເຮືອ ມາລຸ້ນໄດ້ ຕົວນີ້ຮຶກກວ່າ ຕົວທີສອງ ແມ່ນ ຮຶກກວ່າ ຮຶກກວ່າ. ໂອ້ຍ ມອງ 12 ເຊັນໄດ໋ໃນພະ ເພາະວ່າປານີ້ມັນເລີ່ມຊິປະສົມພັນ ແລະມັນຖືກເປັນຄູ່ເປັນຄູ່ ດີ ໂອ້ ໂອ້ ໂອ້. ມັນກະຈົກເຂົ້າເງືອກເກົ່າໃນພານ ມັນກັນບໍ່ຖືກເນາະ. ປານມອງເຫັນອີກແລ້ວທຸກຄົນ ແຕ້ມທີສາມ ມື້ນີ້ແຕ້ມທີສາມ ບໍ່ຮູ້ວ່າຊິເປັນປາຫຍັງເນາະ. ແຕ້ມທີ່ວ່າສອງໂຕໄລ່ຫັ້ນເປັນປານວນ ເປັນປາຕະພຽນທຸກຄົນ ປາປາກ ຫຼືວ່າປາຕະພຽນນະທຸກຄົນເອີຍເນາະ. ປາຫຍັງໃນພານ ຖືກຢູ່ພຸ້ນບໍ່? ນວນຈັນບໍ່ຈັກເນາະ. ໃສ່ເລີຍ ເລີຍ ເລີຍ ດຽວກ່ອນ ດຽວກ່ອນ. ໂອ້ ເຫັນແລ້ວ ສາມແຕ້ມເລີຍ ຫົວດຽວເນາະ. ໂອ້ຍ ຜ່ານມອງເຫັນແລ້ວ. ໃຫຍ່ກວ່າເກົ່າເລີຍເນາະ. ໄຂ່ເປັດໄຂ່ໄກ່. ໂອ້ ເຂົາວ່າໃຫຍ່ກວ່າໂຕສອງໂຕຫັ້ນອີກ. ບໍ່ໜ້າເຊື່ອເລີຍທຸກຄົນ ມອງ 12 ເຊັນນະ ຖືກປາປາກສາມໂຕແລ້ວ. ໃຫ້ທຸກຄົນຄິດວ່ານຳກັນເນາະ 12 ເຊັນນີ້ມັນຊິໃຫຍ່ສ່ຳໃດມອງເຮົານີ້ ແລ້ວກໍປາຫັ້ນຊິໃຫຍ່ສ່ຳໃດອີກທຸກຄົນເອີຍ. ຖືວ່າໂຕລະໂລກວ່ານະ ປານີ້ທຸກຄົນເນາະ. ໄປ ຍັງອີກ ມອງເຮົາຍັງອີກຈັກລາງວະ? ຍັງອີກ ສອງຕອນ ຍັງອີກສອງຕອນນະທຸກຄົນ. ໄປລຸ້ນນຳກັນອີກວ່າມອງໃຫຍ່ເຮົາຊິຖືກອີກຫຼືບໍ່ເນາະ. ໄປ. ປາກ ວັນຈັນ ວັນຈັນ. ອົາໄມ້ພາຍມາ ເນາະ ຂຶ້ນເຮືອໂລດ ຈັ່ງຊີ້ນະ. ອູ້ ເຮືອນຈານໃຫຍ່ທຸກຄົນເອີຍ. ນີ້ ມາແລ້ວ ມາແລ້ວ ໝໍ້ຢູ່ຈີນໝົດເນາະ. ເສຍສະຫຼະໂລດນະ ຕາມັນ ເສຍສະຫຼະໂລດ ຖືກປາໃຫຍ່ຕ້ອງເສຍສະຫຼະເລີຍ. ນີ້ແຫຼະ ຮ່ອງບໍ່ໃຫຍ່ ຕັ້ງໂລດ. ເຫັນແຕ້ມທີສີ່ຈົນໄດ້ທຸກຄົນເອີຍເນາະ ກໍຄືລ່າງສຸດທ້າຍເຮົາເຈີນວນຈັນທຸກຄົນ ປະມານໂລກວ່າຄືກັນແຫຼະທຸກຄົນ. ແຕ້ມທີສີ່ ຖືວ່າມື້ນີ້ເປັນມື້ໝານເດ້ທຸກຄົນ ເຮົາໃສ່ມອງສາມຄົນນີ້. ເອົ້າ ປີ້ນດີໆເດີ ນາຍພານ ແປງດີໆ ມອງເຮົາ. ປາເຫັດມັນພັນກັນເບິດທຸກຄົນເອີຍນະ. ຖືວ່າມອງເຮົາກະຢາມເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ແຕ່ມອງໃຫຍ່ເຮົານີ້ກໍບໍ່ໄດ້ເກັບເດ້ທຸກຄົນ ປະໄວ້ສາມລ່າງເນາະ ສາມລ່າງນີ້ລະ. ມື້ແລງເຮົາກໍຊິມາກາງມັນຄືເກົ່າອີກ ເພາະວ່າເຮົາກະກາງບໍ່ທັນເບິດນະ. ຫຼືວ່າໄກ່ພານເຕາະບໍ່ຈັກ. ບໍ່ແມ່ນ ໄກ່ປ່າ ໄກ່ປ່າ. ເຮົາກໍຊິກັບທັບເຮົາຄືເກົ່າບັດນີ້ທຸກຄົນ. ຄືວ່າເຮົາມື້ນີ້ເຮົາກໍເປັນມື້ໝານ ເຮົາກໍນວນຈັນໂຕໜຶ່ງ ປາປາກໂຕ ສາມໂຕ ຄືວ່າປາຕະພຽນແຫຼະເນາະ ສາມໂຕ. ຖືວ່າເປັນມື້ໝານ ເຮົາຊິເຮັດກ້ອຍພັນໃນມື້ນີ້ ເກັບຜັກເກັບໝີ່ມາຄັກໆ. ໂອ້ຍ ເບິດເທົ່ານັ້ນທຸກຄົນເອີຍ. ມັນຄັນທັງກົກໄມ້. ຝັນແນວໃດຝັນ? ໂອ້ ອັນຕະລາຍ ອັນຕະລາຍ. ຝັນວ່ານັ້ນ ປານວນຈັນຖືກອັນນະ ຖືກໝໍ້ ກ່ຽວຕ້ານ ຕ້ານ ຕ້ານ ຕົວເອງພັດແລ່ນລົງໄປໃສ່ ມັນກໍກ່ຽວວຽນວຽນມາພັງ ມາແລ້ວເປັນບັກຫົວປູດ ກຸ້ມຂຶ້ນພັງ ກຸ້ມຂຶ້ນພັງ. ໃຄແນ່ແຕ່ຮູ້ເມື່ອກ່ອນ ຈັກເຈົ້າວັງເວົ້າ ຫຼືໃຜວ່າເວົ້າ. ນີ້ແລ້ວກ່ອນຊິແຈ້ງນີ້ ທີ່ວ່າ ອັນນັ້ນ ຫົວໜ້າທີມເຮົາ ໂອ້ ລຸກ ຕື່ນໆ ຈັກໃຄແນ່ຮູ້ເມື່ອ. ນີ້ແຫຼະ ອັນນີ້ເດ້ ປາກໍຖືກ ເພິ່ນກໍເປີໃຫ້ຫຼາຍຢູ່ເດ້ ໝ້ອງເຮົາ. ບໍ່ຈັນເນາະ. ໂອ້ຍ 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 ຢ່າເຮັດແນວນັ້ນ ຢ່າເຮັດແນວນັ້ນ ເລີຍ ອັນນັ້ນນະ. ໂອ້ຍ ມັນກໍມັກຕີຕາຍເດ້ພວກນີ້. ບໍ່ ມັນມີແຜນີ້ບໍ່? ນີ້ແຫຼະ ຊິກ້ອຍປາປາກນີ້ແຫຼະ ຄິດນີ້. ຈະໃສ່ຈຳໂບ້ນີ້ຫວ່າ. ປາປາກເຮົາສາມໂຕ. ນາຍພານເອງກໍຖືມອງ ກໍສ່ວນພານມອງກັບແມ່ທັບກຸ້ງເພິ່ນກໍຫາມເອົາປານະທຸກຄົນເນາະ. ຖືວ່າເຮົາກໍໄດ້ຫຼາຍເຕີບທຸກຄົນ ເຮົາໝານຫຼາຍເຕີບເນາະ. ຍັງຫົວໜ້າທີມເຮົາ ວ່າເພິ່ນຊິໝານຫຼືບໍ່ໝານເນາະ ເພິ່ນກໍໃສ່ວັງເທິງ ວັງໂພດ ວັງໃຫຍ່ອີ່ຫຼີ ແລ້ວກໍປາຫຼາຍອີ່ຫຼີ ວັງໂພດທຸກຄົນ. ເອົາ ໄປລຸ້ນກັນວ່າຊິເປັນແນວໃດເນາະ. ຫົວໜ້າທີມເຮົາກໍມາແລ້ວ ກໍທີມງານເຮົາແຫຼະ ກໍຄົວປານຳແຫຼະກໍມີທຸກຄົນເນາະ. ບໍ່ຮູ້ວ່າຫົວໜ້າທີມເຮົານີ້ຊິໄດ້ປາໃຫຍ່ຈັກໂຕ ໄປລຸ້ນກັນທຸກຄົນ. ເບິ່ງ ໄດ້ຫຼາຍປານໃດລະ? ໂອ້ ຫົວໜ້າທີມເຮົາ ຈັກໂຕແລ້ວປາໃຫຍ່? ເຈົ້າແຫຼະໝານ ມອງເຈົ້າມີແຕ່ດີໆ ມອງຂ້ອຍບໍ່ຖືກ ມີແຕ່ມອງຂາດເອົາໃຫ້ກັນ. ນີ້ທຸກຄົນເອີຍ ປາຫົວໜ້າທີມກໍໄດ້ນວນຈັນເນາະ ປະມານສອກໜຶ່ງພຸ້ນແຫຼະທຸກຄົນເອີຍ. ລູກນ້ອງນີ້ແຫຼະ. ທີມງານເຮົາກໍເຮັດເປັນກຸບໆ ແລ້ວກໍສ່ວນໜຶ່ງເພິ່ນກໍເອົາຂຶ້ນຮ້ານນຳ ແລ້ວກໍມີທຸກຄົນນີ້ ເພິ່ນເອົາຂຶ້ນຮ້ານນຳນີ້ກໍຫຼາຍເຕີບເນາະ ຄືວ່າເກືອບເຕັມຮ້ານເດ້. ທີມງານເຮົາກໍມາແລ້ວ. ນີ້ຫາງສີແດງໆອີກ ງາ ງາ ບໍ່ທຳມະດາ. ຫຼັງຈາກເຮົາມາຮອດທັບແລ້ວທຸກຄົນ ເຮົາກະຊິປິດຄລິບໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກະຂອບມຸກຂອບໃຈທຸກຄົນທີ່ເສຍສະຫຼະເວລາເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.